ຈະມາແກ້ບົດຝຶກຫັດວິຊາແສງເລຂາ ໂດຍເພິ່ນໃຫ້ກໍລະນີທຳອິດວ່າ ວາງເມັດ A ເນາະ ຢູ່ແກນຕົ້ນ ໂດຍທີ່ວ່າໄລຍະຫ່າງຂອງວັດຖຸຕ້ອງນ້ອຍກວ່າຈຸດສຸມ. ກໍຄືເນາະ ມາເບິ່ງເລີຍວ່າເພິ່ນວາງເມັດ A ເນາະ ເມັດ A ນີ້ສາຍແສງໄປກະທົບໃສ່ໜ້າແວ່ນ ຈາກການກົດ ຫຼັກເກນການສະທ້ອນຂອງແສງເນາະ ມັນຈະຫັກແສງກັບມາ ໂດຍມາຜ່ານຈຸດ ໂດຍມັນຫັກແສງກັບຄືນມາ ແລ້ວຕໍ່ມາເນາະ ເຮົາມາວາງແກນສຳຮອງ ຊຶ່ງແກນສຳຮອງຂອງເຮົາເປັນເມັດ C ເມັດ C ແລ້ວເຮົາມາເບິ່ງວ່າເວລາມັນຫັກແສງກັບມາເນາະ ມັນຈະມາຕັດກັນຢູ່ແກນສຳຮອງນີ້ ເຮົາຈະໝາຍເປັນ S ຂີດ ເປັນ S ຂີດ. ຕໍ່ມາເນາະ ເຮົາມາເບິ່ງ ເຮົາວາງຈຸດສຸມເນາະ ຈຸດສຸມຂອງແກນຕົ້ນນີ້ຕ້ອງຂະໜານກັບໜ້າແວ່ນ ຊຶ່ງວ່າສາຍແສງຂຶ້ນເມືອຕັດກັບແກນສຳຮອງນີ້ ເຮົາຈະໄດ້ຕັດກັນຢູ່ F ຂີດເນາະ. ແລ້ວເຮົາມາເບິ່ງເນາະ ເວລາອັນນີ້ ເວລາທີ່ວ່າເຮົາແກ່ຍາວເນາະ ເວລາມັນຫັກແສງ ມັນແກ່ຍາວລົງມານີ້ ທາງຫຼັງແວ່ນມັນຈະເກີດເປັນຮູບລວງ ມັນຈະໝາຍເປັນ A ຂີດ. ຊຶ່ງໂຕນີ້ແມ່ນກໍລະນີຂອງແວ່ນກົງລຸກ. ຕໍ່ມາເຮົາມາເບິ່ງຂອງແວ່ນກົງສວດເນາະ ຊຶ່ງກົງສວດກໍຄືເຮົາ ເມັດວັດຖຸ A ນີ້ ສາຍແສງກະທົບໃສ່ໜ້າແວ່ນເນາະ ແລ້ວມັນເກີດມີການຫັກແສງຂຶ້ນໄປທາງເທິງ. ແລ້ວເຮົາເບິ່ງວ່າແກນສຳຮອງຂອງເຮົານີ້ ເມັດ C ນີ້ ແມ່ນຈະຕ້ອງຂະໜານກັບ ເປັນແກນ C ນີ້ເນາະ ແລ້ວເວລາທີ່ວ່າແມ່ນເມັດ A ກະທົບໃສ່ແລ້ວມັນເກີດຫັກແສງນີ້ ມັນຢູ່ທາງຫຼັງແວ່ນ ມັນຈະເກີດເປັນຮູບລວງ ມັນຈະໝາຍເປັນ A ຂີດ. ແລ້ວເຮົາມາເບິ່ງແມ່ນຈຸດສຸມເນາະ ຢູ່ແກນຕົ້ນນີ້ ເວລາເຮົາສາຍແສງມັນຕ້ອງຂະໜານກັບໜ້າແວ່ນແມ່ນບໍ່? ແລ້ວມັນໄປຕັດກັນຢູ່ແກນສຳຮອງນີ້ ເຮົາໝາຍເປັນ F ຂີດ. ຊຶ່ງວ່າໃນນີ້ເນາະ ມັນກໍຈະເປັນ ໃນທີ່ວ່ານີ້ມັນກໍເປັນແວ່ນ ກົດເກນຂອງແວ່ນກົງສວດເນາະ. ເຈົ້າ ຂອບໃຈ.